ກອງປະຊຸມສ່ອງແສງວຽກງານຕິດຕາມກວດກາຂອງພັກປະຈຳ 6 ເດືອນຕົ້ນປີ 2026 ຂອງອົງຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 23 ກໍລະກົດ 2026 ໂດຍການເຂົ້າຮ່ວມ ແລະ ເປັນປະທານຂອງສະຫາຍພັນເອກ ຄຳແວ່ນ ສີຫາລາດ ປະທານກວດກາພັກ, ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະພັກຄະນະນຳ, ຄະນະພັກຮາກຖານ, ໜ່ວຍພັກຮາກຖານ ອ້ອມຂ້າງວິທະຍາຄານການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນເອກ ຄຳແວ່ນ ສີຫາລາດ ປະທານກວດກາພັກ, ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ເນັ້ນໃຫ້ຄະນະກວດກາພັກເອົາໃຈໃສ່ຕໍ່ໜ້າທີ່ວຽກງານຕິດຕາມກວດກາສະມາຊິກພັກຢ່າງເຂັ້ມງວດ ເພື່ອຕ້ານປາກົດການຫຍໍ້ທໍ້ພາຍໃນພັກ, ໂດຍສະເພາະຄະນະພັກແຕ່ລະຂັ້ນ ຕ້ອງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ເປັນປົກກະຕິ, ຕໍ່ເນື່ອງ ແລະ ແທດເຖິງຕົວຈິງ. ໃນການເພີ່ມທະວີຄວາມເປັນແບບຢ່າງນຳໜ້າຮອບດ້ານ, ສຸມທຸກເຫື່ອແຮງສະຕິປັນຍາ, ຫົວຄິດປະດິດສ້າງ, ປັບປຸງແບບແຜນວິທີເຮັດວຽກໃຫ້ທັນສະໄໝຍິ່ງຂຶ້ນ, ນຳເອົາແນວທາງນະໂຍບາຍຂອງພັກ, ກົດລະບຽບພັກ, ກົດໝາຍຂອງລັດ, ລະບຽບ ແລະ ຂໍ້ຫ້າມຂອງກຳລັງປ້ອງກັນຄວາມສະຫງົບ ເປັນເນື້ອໃນສຶກສາອົບຮົມນາຍ ແລະ ພົນຕຳຫຼວດ ໃຫ້ແນວຄິດຂອງເຂົາເຈົ້າມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກ, ສືບຕໍ່ປະຕິບັດຕາມຫຼັກການຂອງພັກໃຫ້ເຂັ້ມງວດ, ມີປະຊາທິປະໄຕ, ໂປ່ງໃສ, ສາມາດກວດກາໄດ້. ທຸກບັນຫາຕ້ອງປະຕິບັດຕາມມະຕິ, ຄຳສັ່ງຂອງຄະນະພັກຂັ້ນເທິງໃຫ້ເຂັ້ມງວດ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ປະຕິບັດຕາມການຈັດຕັ້ງຢ່າງເຂັ້ມງວດ, ຮັບປະກັນໃນການຈັດຕັ້ງປະຕິບັດຕາມພາລະບົດບາດໜ້າທີ່, ຂອບເຂດ, ສິດຂອງຕົນຢ່າງເຂັ້ມງວດ, ໂດຍສະເພາະຕໍ່ກັບການແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນຄະນະພັກຮາກຖານ, ໜ່ວຍພັກຮາກຖານຂອງຕົນໃຫ້ຖືກຕ້ອງ, ວ່ອງໄວ, ຂາດຕົວ, ຖືກຕ້ອງເປັນທຳຕາມຄວາມຈິງ, ພາວະວິໄສຕາມການກະທຳ ແລະ ສອດຄ່ອງກັບລະບຽບກົດໝາຍ. ໃນນີ້ເພື່ອແນໃສ່ເຮັດໃຫ້ນາຍ ແລະ ພົນຕຳຫຼວດທົ່ວວິທະຍາຄານການເມືອງປ້ອງກັນຄວາມສະຫງົບ ມີນ້ຳໃຈເສຍສະຫຼະເພື່ອຜົນປະໂຫຍດສ່ວນລວມ, ຍົກສູງສະຕິຄວາມຮັບຜິດຊອບ, ພ້ອມກັນເຮັດສຳເລັດໜ້າທີ່ການເມືອງຂອງຕົນທີ່ພັກລັດ, ການຈັດຕັ້ງ ແລະ ປະຊາຊົນມອບໝາຍໃຫ້.